ດີໃຈບໍ່? ໃຈຫວາ ດີໃຈຫວາ. ຂະໜາດເຮົາກໍທຳມະດານະ ເຮັດຈັ່ງນີ້ແລ້ວມັນກໍຍັງ ຫາຍໃຈກໍຍັງແບບມັນບໍ່ອີ່ມທ້ອງຫັ້ນນະ. ແມ່ນ ໄດ້ບໍ່ຕ້ອງອົດໃຈໃຊ້. ໂອ້ ສາເຕຍ ບາເຕົາຢາອົດໃຊ້ເນາະ. ໂອ້ໂຫ ຍາກ ເພິ່ນປາກກໍບໍ່ສັ່ງປາກແຫຼະ ເພິ່ນວ່າເພິ່ນໜ້ອຍ. ເຂົາ ຜູ້ໃດສົ່ງເຂົ້າໂຮງຮຽນນະ ຜູ້ໃດ? ນີ້ຄືມັນຍັງເອົາເນາະ ກໍຢອກຄັນຢາກັນຕາ ດຽວວ່າ ເອົ້າ ເພິ່ນໃຫ້ ບໍ່ ກໍຄວ້າເຈໄດ້ ເບິ່ງມື ກໍຄວ້າ ບໍ່ໃຫ້ ມືລາວ. ເຮືອນແມ່ເຖົ້າແມ່ຕູ້ເພິ່ນເນາະ ຢູ່ຄືເກົ່າພີ່ນ້ອງເນາະ. ມື້ນີ້ກໍກັບມາຢ້ຽມຢາມຖາມຂ່າວແມ່ຕູ້ເພິ່ນອີກເນາະ. ເອົ້າ ນ້ອງລາວທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນກັນກ່ອນ. ສະບາຍດີພີ່ນ້ອງເນາະ. ຕອນນີ້ບ່າວນຶກກັບນ້ອງລາຢູ່ບ້ານກິ້ວແຄມ ເມືອງພຽງ ແຂວງໄຊຍະບູລີເນາະ. ແມ່ນ ກໍສຳລັບວິດີໂອນີ້ກໍບ່າວນຶກກໍຊິມາຖາມຂ່າວແມ່ຕູ້ເພິ່ນເນາະ ຫຼືແມ່ເຖົ້າເນາະ ຜູ້ທີ່ຍ່າງບໍ່ໄດ້ໄປບໍ່ເປັນເນາະ. ຮະ ສະລິບ ບໍ່ຕ້ອງໂຟກັສ ສະລິບ ເນາະ. ເອົາເຂົ້າໄປເລີຍກໍໄດ້ເນາະ. ໂດຍ ແມ່ຕູ້ເພິ່ນ ຍິນສຽງແມ່ຕູ້ເພິ່ນຢູ່ເນາະ. ສະບາຍດີ ສະບາຍດີ ສະບາຍດີເດີ. ອັນນີ້ແມ່ນຫຼານໃພ້ຂອງແມ່ຕູ້ເນາະ. ຊິເຮັດຫຍັງ? ຫືມ? ກວາດເຮືອນ ກວາດເຮືອນບໍ່? ຫຼານໃພ້. ເມື່ອກີ້ໄປຫຍັງມາ? ໄປຂຸດມັນແກ້ວບໍ່? ເຮັດຫຍັງ? ເຂົ້າຫ້ອງນ້ຳ ໄປເຂົ້າຫ້ອງນ້ຳແມ່ນບໍ່? ໄປຊອກຢານີ້. ຫືມ? ໄປຊອກຢາ ໄປຊອກຢາ. ຊອກຢາເຮັດຫຍັງ? ໃຫ້ລູກກິນ. ຮະ ອ້າວ ບໍ່ຄິດວ່າໃຫ້ແມ່ເຖົ້າ ແມ່ ລູກປ່ວຍຕິ? ອໍ ລູກເຈັບຫົວ. ແມ່ຕູ້ເດ້ ແມ່ເຖົ້າເດ້ ສະບາຍດີຢູ່ບໍ່? ເຂົ້າໄປເລີຍ. ສະບາຍດີເດີ ສະບາຍດີ ຍອຍຊົງ ສະບາຍດີ. ໂດຍ ຈື່ກັນຢູ່ບໍ່? ຈື່ວ່າ ແມ່ຕູ້ເພິ່ນກໍເຂົ້າໃຈຢູ່ເດ້ເນາະ. ໂດຍ ແມ່ນ ເຂົ້າໃຈພາສາລາວຫຼາຍຢູ່ ເຂົ້າໃຈຫຼາຍກວ່າຫຼານໃພ້ບໍ? ເປັນຈັ່ງໃດ ສະບາຍດີຢູ່ບໍ່? ລຸກນັ່ງນີ້ໄດ້ບໍ່? ແຈ້ງບໍ່? ລຸກນັ່ງນີ້ໄດ້ບໍ່? ຮະ? ນີ້ເຈົ້າເນາະ ປົວໄລນະ. ເຈົ້າປົວໄລ ໄດ້ ໄດ້ ຈະປົວໄລ ປົວໄລ. ໂອ້ ກິນເຂົ້າແລ້ວບໍ່? ໄດ້ກິນ ບໍ່ໄດ້ກິນ. ບໍ່ໄດ້ກິນເຂົ້າສວຍເທື່ອບໍ່? ບໍ່ໄດ້. ຖາມ ກິນເຂົ້າສວຍແລ້ວບໍ່? ບໍ່ມີຫຍັງກິນ. ອ້າວ ຊື້ແຕ່ນ້ຳສົ້ມເດ້ ເອົາແຕ່ນ້ຳສົ້ມ ຂະໜົມ ແລ້ວກະແລັກຕາຊອຍໃຫ້ເດນີ້. ອໍ ຄິດວ່າມີຊີ້ນ ກິນຊີ້ນຢູ່ແລ້ວເດ້. ນະ ລູກຊື້ໃຫ້ເດີ. ແຕ່ວ່າເຈົ້າກໍເນາະ ຂະໜົມເດີ. ກໍຈະໄດ້ເດີ. ໂດຍ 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 ໂດຍ. ແມ່ເຖົ້າບໍ່ມີຫຍັງໃຫ້ລູກເລີຍ. ໂອ້ ບໍ່ເປັນຫຍັງ. ເປັນຫຍັງ. ເງິນຂອງອັນ ຈັກຊິວ່າແນວໃດ ຜູ້ໃຫຍ່ໃຈດີຢູ່ຊຽງຂວາງເດີ. ອ້າຍແບັງເພິ່ນເນາະ ຝາກເງິນໃຫ້ແມ່ຕູ້ເພິ່ນ 200,000 ກີບ ພີ່ນ້ອງເນາະ. ໄດ້ ອັນຂະໜົມ ອັນນ້ຳສົ້ມນີ້ແມ່ນເງິນຂອງບ່າວນຶກຊື້ເນາະ ເງິນຂອງອ້າຍແບັງເນາະ. ອ້າວ ຈົງເກົາ ເຂົ້າໃຈຫຼາຍເດີລູກ. ໂດຍ ແມ່ເຖົ້າບໍ່ມີຫຍັງໃຫ້ລູກເດ້. ບໍ່ເປັນຫຍັງ ລູກກໍໃຫ້ຫຼາຍໆ ແມ່ເຖົ້າແລ້ວເດ້. ລູກເອົາໃຫ້ແມ່ເຖົ້າຫຼາຍແລ້ວ ແມ່ເຖົ້າບໍ່ມີຫຍັງໃຫ້ລູກແມ່ນບໍ່? ບໍ່ເປັນຫຍັງ ບໍ່ເປັນຫຍັງ. ດີໃຈບໍ່? ໃຈຫວາ ດີໃຈຫວາ. ບໍ່ມີຫຍັງກິນ. ບໍ່ມີຫຍັງກິນ. ອັນນີ້ມັນຫຼານເນາະ ຫຼານ ພໍ່ແມ່ເສຍແລ້ວ ເສຍແລ້ວ ພໍ່ແມ່ຕາຍໝົດແລ້ວ ພໍ່ແມ່ເສຍໝົດແລ້ວ. ມານັ່ງນີ້ດູ ບອກອັນນ້ອງກີ້ມານັ່ງນຳ ແມ່ເຈົ້າເນາະ. ອັນນີ້ລະເຈົ້ານັ້ນເນາະ ນັ່ງຢູ່ນີ້ ເອົາອັນນີ້ໄປທາງຫຼັງກ່ອນກໍໄດ້. ບໍ່ໄປໂຮງຮຽນບໍ່? ໄປ ມື້ນີ້ນະ? ມື້ນີ້ໄປໂຮງຮຽນບໍ່? ບໍ່. ຄືວ່າມັດຜົມແບບນັ້ນຊັ້ນນະ? ຕ່າງໆ ຢູ່ຄືຄົນຕ່າງປະເທດ. ນີ້ນະ ກູມາຕາຫໍເດ້ນີ້. ເຈັບຫົວເດ້ນະ. ພໍ່ແມ່ເດ້? ພໍ່ແມ່ໄປຫຍັງ? ຢ່າຟ້າວນະ ພໍ່ແມ່ໄປຫຍັງ? ແທ້ກັນແລ້ວວ່າ ບໍ່ຮູ້ພາສາລາວບໍ່? ບໍ່ຮູ້. ດຽວຊິຖາມອີກນະ ໃຫ້ເວົ້າໄວຕິ. ພໍ່ແມ່ນ້ອງໄປຫຍັງ? ໄປອາຈີບພໍ່ແມ່. ເພິ່ນບໍ່ຮູ້ພາສາ. ອີເນຍ ຍອກກະຕື ຕົວລະນະວ່າເລີຍວ່າ. ອີເນຍ ຕົວຕາຍແລ້ວ. ຕົວແປວ່າຕາຍເດີພີ່ນ້ອງເນາະ. ຕົວແປວ່າ ພໍ່ກໍຕົວແລ້ວ ເສຍແລ້ວ ແມ່ກໍເສຍແລ້ວ. ອໍ ແລ້ວລູກຢູ່ນຳໃຜ? ຍ້ອນດອດຕິລົງ ກໍດອດນັ້ນແຕ່ຍໍ ຢູ່ນຳເອື້ອຍເຜົາ. ຢູ່ນຳແມ່ເຖົ້າ. ຢູ່ນຳແມ່ເຖົ້າ ນຳເຜົາເພິ່ນ. ມື້ຄືນນີ້ໜາວບໍ່ແມ່ເຖົ້າ? ໜາວ. ໂອ້ ເບິ່ງ ໜາວ ເຮືອນ ປ່ອງບັກໃຫຍ່ໆເນາະ ຕົວເສື້ອກໍເຂົ້າໄດ້. ບໍ່ໄດ້ແປງເທື່ອເນາະ ຕັ້ງແຕ່ມື້ນັ້ນແມ່ນບໍ່? ບໍ່ໄດ້ແປງເທື່ອເນາະ. ບໍ່ໄດ້ແປງເທື່ອ. ຢ່າງຂີ້ຮ້າຍກໍໃຫ້ມີອັນຜ້າບັດບັງເນາະ. ແມ່ນ ໃຫ້ລົມພັດມາ. ແມ່ນ. ບໍ່ມີຜ້າບັດບໍ່ເນາະ? ບໍ່ມີ. ບໍ່ມີເງິນຊື້ບໍ່? ບໍ່ມີ. ອໍ ເງິນຊື້ເຂົ້າກໍຍັງບໍ່ມີແມ່ນບໍ່? ດິນໄດ້ແລ້ວບໍ່? ຜູ້ໃດຝາກເງິນໃຫ້ຊື້? ນ້ອງຫາເງິນຊື້ດິນຢູ່ພຸ້ນບໍ່ ຫຼືຈັ່ງໃດ? ຖາມເບິ່ງດູ ລາວບໍ່ເຂົ້າໃຈ. ກໍບໍ່ເຂົ້າໃຈ ແຕ່ໃນເຂດນີ້ຢູ່ອາລະຍໍ ຊອກເອງ ເພິ່ນຊອກ. ລາວຊອກເອງບໍ່? ໂດຍ. ເກັ່ງເນາະ. ຊອກນຳອ້າຍບໍ່? ນຳອັນຜົວບໍ່? ກ້ອນເສຍລະຍໍ ນັ່ງດອກກ້ອນເສຍເນາະ. ສອງຄົນຊອກ. ສອງຄົນຊອກ. ໂດຍ. ດີແລ້ວຊັ້ນນະ. ແມ່ນ. ຈັກລ້ານ? 1,700,000. 1,700,000. ເຂົາຊ່ວຍເນາະ ຄອບຄົວລຳບາກຫຼາຍ. ຂອງນ້ອງປາຍົງມັນ 3 ລ້ານ. ດິນກວ້າງໜ້ອຍໜຶ່ງຕິ. ກວ້າງຢູ່. ຂອງນ້ອງມັນຢູ່ທາງປ່າພຸ້ນຕິແມ່ນບໍ່? ນ້ອຍໆ ສ່ຳນີ້ນີ້ແຫຼະ. ໃຫຍ່ກວ່າເຮືອນໜ້ອຍໜຶ່ງ ຄືນ້ອງປາຍົງກວ້າງ. ຂອງເຂົານີ້ສາມຕອນນີ້ສ່ຳກັບນ້ອງ ຂອງນ້ອງປາຍົງຕອນດຽວ. ຂອງນ້ອງປາຍົງກວ້າງກວ່າ. ກວ້າງກວ່າສອງເທົ່າຂອງແມ່ເຖົ້ານີ້. ຖ້ານ້ອຍນີ້ບ່ອນເຮົາເຮັດເຮືອນນີ້ບໍ່ມີບ່ອນຈະຫຼິ້ນເລີຍເນາະ. ແມ່ນ ມັນນ້ອຍ. ຄືວ່າມີສາມຕອນເນາະ ຢູ່ທາງຝັ່ງນັ້ນພຸ້ນນະ ມີສາມຕອນບໍ່? ມີສາມແປງບໍ່? ຢູ່ຝັ່ງນັ້ນແມ່ນບໍ່? ແມ່ນ ເຂົາເຮັດເປັນບັນໄດ ບັນໄດມັນເປັນຂັ້ນໄດ ຄືອັນເຂົາເຮັດນາເນາະ ຄັນນາ. ສູງໆຂຶ້ນ. ໄປຄິດວ່າເຂົາເຮັດນາ ເຮັດນານີ້ ເຮັດນາຢູ່ຈອມພູ ນ້ຳຢູ່ໃສ ເຈາະນ້ຳບາດານເຮັດ ລົງທຶນເຮັດນາໜ້ອຍດຽວ ໄດ້ເຈາະນ້ຳບາດານເປັນ 16 17 ລ້ານ. ບໍ່ໄດ້ກິນແຫຼະ. ສຸຂະພາບແຂງແຮງຢູ່ເນາະ. ຢູ່ເໝືອນເດີມແມ່ນບໍ່? ຄືເກົ່າເນາະ. ຍ່າງບໍ່ໄດ້ຄືເກົ່າເນາະ. ຍ່າງບໍ່ໄດ້ ໄປບໍ່ເປັນຄືເກົ່າ. ຈິມກໍຕິດຕາມາ ຊາຍ ຈິມຢາໝູຈິເຕົາຊິ ເຈັບມົວ ຫຍັງກໍເຈັບມົວເນາະ. ແມ່ນ ເພິ່ນວ່າກໍຢູ່ຄືເກົ່າຊັ້ນແຫຼະ ແມ່ນແຕ່ບໍ່ເຈັບບໍ່ເປັນຫຍັງ ແຕ່ວ່າຢູ່ຄືເກົ່າ ແບບຍ່າງບໍ່ໄດ້ຊື່ໆ ເພິ່ນກໍບໍ່ຫຍັງແດ່. ຫາຍໃຈຟືດຢູ່ເນາະ ແມ່ນບໍ່? ຫາຍໃຈຟືດເນາະ ຫາຍໃຈຟືດເນາະ. ເຈົ້າເສຍ ເຮົາເຈົ້າເສຍ ເຮົາເຈົ້າເສຍ ແມ່ນ. ແບບລາວບໍ່ໄດ້ຢູ່ຊື່ໆເດ້ ເຮັດຈັ່ງຊີ້ແລ້ວມັນຈະ ຂະໜາດເຮົາກໍທຳມະດານະ ເຮັດຈັ່ງນີ້ແລ້ວມັນກໍຍັງ ຫາຍໃຈກໍຍັງແບບມັນບໍ່ອີ່ມທ້ອງຫັ້ນນະ. ແມ່ນແຫຼະ. ເຮັດຈັ່ງຊີ້ແລ້ວມັນຈະສັ່ນລົງຫັ້ນນະ. ຢູ່ແບບນີ້ມັນໃສ່ ແມ່ນ ຍັງແບບເຮົາແບບເຈັບ ແລ້ວກໍເຈັບຫຼັງນະ ເຮັດຈັ່ງຊີ້. ແມ່ນ. ຫຼັງກົງເນາະ. ຊິໄດ້ໄປຢູ່ ຕອນນັ້ນກະ ອັນ ໃນບ້ານຜູ້ຍິງຫັ້ນນະ. ມາລາບໍ່? ຊື່ມາລາບໍ່? ເອື້ອຍມາລາບໍ່? ແມ່ນບໍ່? ແມ່ບ້ານ ໃນບ້ານພີ່ນ້ອງຂອງນ້ອງເດ້. ໂດຍ ຂອງນ້ອງ ນ້ອງປາຍົງບໍ່? ໂດຍ ນ້ອງ ເອື້ອຍມາລາບໍ່? ແມ່ນບໍ່? ຊື່ມາລາບໍ່? ນ້ອງກໍບໍ່ຮູ້ຊື່ດີຄື ກັນ ຊື່ອັນເປັນ ຊື່ເຂົ້າໂຮງຮຽນເນາະຕິ? ໜ້າຈະແມ່ນ ຊື່ມາລາ ລາວມັກອຸ້ມລູກ. ແມ່ນແຫຼະ ມີລູກນ້ອຍ. ເອີ ລູກນ້ອຍ ອຸ້ມ ໂດຍ ຢູ່ນັ້ນນະ. ມື້ນັ້ນລາວກໍໃຫ້ອ້າຍນີ້ຊ່ວຍແມ່ເຖົ້າເນາະ ແລ້ວອ້າຍກໍບໍ່ມີເງິນດອກ ອ້າຍກໍເປັນຕົວກາງເນາະ ມາສຳພາດ ແມ່ນ ມາຖ່າຍໃຫ້ຜູ້ໃຫຍ່ເພິ່ນເບິ່ງຊື່ໆດອກ. ໂດຍ ຖ້າຜູ້ໃຫຍ່ເພິ່ນຢາກຊ່ວຍກໍມີແຕ່ຜູ້ໃຫຍ່ເພິ່ນແຫຼະຊ່ວຍ. ອ້າຍແຕ່ກໍມີແຕ່ເປັນຕົວກາງຖ່າຍ ແມ່ນ ເອີ ຊື່ໆ. ຄືແມ່ເຖົ້າອັນນີ້ກໍອັນໃນບ້ານເພິ່ນເນາະ ຜູ້ຍິງ ເອື້ອຍມາລາ ກໍໃຫ້ຊ່ວຍຊື້ອັນດິນ ອັນແມ່ເຖົ້ານີ້ເນາະ ດິນຢູ່ບ່ອນຂອງອັນນ້ອງປາຍົງພຸ້ນແຫຼະ. ກະມະນຶກກໍບໍ່ໄດ້ຖ່າຍແມ່ເຖົ້າເພິ່ນຫຼາຍຄລິບຫັ້ນເນາະ. FC ຜູ້ໃຫຍ່ເພິ່ນກໍອາດຈະຍັງບໍ່ທັນເຫັນແມ່ເຖົ້າເພິ່ນເນາະ ແມ່ຕູ້. ເພາະວ່າດິນທີ່ຢູ່ປັດຈຸບັນນີ້ຈະແມ່ນດິນຂອງເຂົາເນາະ. ແມ່ນ. ອາໄສຢູ່ດິນຂອງເຂົາຊື່ໆ ບໍ່ແມ່ນ ອາໄສຢູ່ ບໍ່ແມ່ນດິນຂອງແມ່ຕູ້ເນາະ. ໂດຍ. ແຕ່ຕອນນີ້ຄືດິນແທ້ມີແລ້ວ ແຕ່ຍັງບໍ່ມີເງິນເຮັດເຮືອນເນາະ. ແມ່ນ. ດິນກະທາງຫຼັງກົງກັນຂ້າມເນາະ ກັບອັນດິນຂອງນ້ອງປາຍົງ ຢູ່ດອຍພຸ້ນພີ່ນ້ອງເນາະ. ແມ່ນ ດິນນ້ອຍ. ແມ່ນ. ຖ້າແມ່ນຢາກເອົາກວ້າງໜ້ອຍໜຶ່ງອາດຈະດີເນາະ ເພາະວ່າເວລາເຮົາເຮັດເຮືອນມັນຈະເຫຼືອບ່ອນໃຫ້ເດີ່ນໃຫ້ເຮົາຢູ່ນະ. ຖ້າດີ ຖ້າເຮັດເຮືອນນີ້ພໍດີ ຖ້າເຮັດເຮືອນຍາວກໍເຕັມເລີຍເນາະ. ແມ່ນ. ແມ່ຕູ້ຊິຢູ່ເທິງພຸ້ນແລ້ວເນາະ. ແມ່ຕູ້ຊິຢູ່ດອຍພຸ້ນແລ້ວເນາະ. ນ້ອງບອກ Hiện tại nếp chỉ nhớ khỏi nói vậy, nếp nhớ sổ trông cả, nếp tao à sao là. Nhớ tao à sao chứ. Lỡ chú bố nhớ là chị mới nhớ sổ chứ. ເພິ່ນວ່າຖ້າໄດ້ດິນຢູ່ພຸ້ນແລ້ວເພິ່ນບໍ່ໃຫ້ຢູ່ນີ້ ລາວກໍຈະຍ້າຍໄປພຸ້ນ. ລາວບໍ່ໄດ້ເຮັດເຮືອນເທື່ອເນາະ ມີແຕ່ເຂົາປັບດິນໃຫ້ຊື່ໆເນາະ. ລອງແປງ Tao à, chứ mà chẳng chỉ tao ua chế cả. ຄືບໍ່ເຮັດເຮືອນເນາະ. Nếp mà tao ua chế sai. Ô, sao tiệt, ba tao giờ ua sai nó. Ta sẽ bỏ túi chỉ tao ba sống tao lệ. ເພິ່ນວ່າຖ້າກຽມໄດ້ໄວແລ້ວກໍຢາກເຮັດເດ້ ເຮັດຈະໄປຢູ່ ແຕ່ວ່າບໍ່ໄດ້ກຽມຫຍັງຈັກຢ່າງ. ຢາກໄປເພິ່ນກໍ ບໍ່ມີຫຍັງ ບໍ່ມີຫຍັງ ບໍ່ມີເງິນ ຈະຢາກເຮັດເຮືອນເທື່ອ ມີເງິນ ບໍ່ໄດ້ໄປຊອກໄມ້ຊອກຫຍ້າ ຂາດເພິ່ນ. ຈະຊອກໄດ້ເພິ່ນຈະເຮັດ. ແຕ່ ໂອ້ ຄືຊິລຳບາກເນາະ. ແມ່ນ. ໄກນຳເນາະ. ແມ່ນ ໄກນຳ. ຢູ່ນີ້ກໍຍັງຢູ່ມໍ່ນ້ຳສ້າງຢູ່ເນາະ ນ້ຳສ້າງຢູ່ແຄມນາເພິ່ນບໍ? ໂດຍ ອັນນີ້ເພິ່ນກໍໄປຂຸດຢູ່ລຸ່ມຫັ້ນແຫຼະນະ. ແມ່ນ ຈຸດນີ້ແຫຼະບໍ່ມີນ້ຳໃຊ້. ອໍ. ເພິ່ນກໍໄປຂຸດຢູ່ຫ້ວຍ ພໍດີ ຢູ່ເຂດນີ້ເນາະ ບໍ່ມີນ້ຳໃຊ້ເນາະ. ໂດຍ. ຜູ້ທີ່ມີເພິ່ນກໍເຈາະນ້ຳບາດານເນາະ. ນີ້ເດ້ ອັນຄອບຄົວນີ້ເດ້ ເຂົາມີນ້ຳບາດານ. ເອີ ແມ່ນແຫຼະ ເພິ່ນກໍອາດຈະໃຊ້ຢູ່ນີ້ຄືກັນເດ້. ໃຊ້ຢູ່ນ້ຳສ້າງພຸ້ນນະ. Hiện tại nếp chỉ đen nó nếp chỉ đá. Cái cổ là chỉ tỏ. ຮ່ວມເຂົ້າຫັ້ນ ຮ່ວມເຂົ້າໃສ່ນ້ຳບາດານ. ຮະ ເຂົາມີນ້ຳບາດານບໍ່? ແມ່ນ ມີ. ອໍ ແລ້ວແມ່ຕູ້ນີ້ກໍ ໂດຍ ແລ້ວຊິຈ່າຍຄ່າໄຟກັບຄ່ານ້ຳ. ເອົ້າ ນີ້ເນາະເດ້ ມານັ່ງຫຼິ້ນຢູ່ນີ້ນຳອ້າຍກ່ອນ. ຢ່າງນະ ບໍ່ຄິດຮອດພໍ່ແມ່ບໍ່? ຄິດຮອດພໍ່ແມ່ບໍ່? ເຂົ້າໃຈຢູ່ບໍ່? ລອງເວົ້າເປັນ ພາສາ ກໍຫຍັງກໍອີເນາະ ຄິດຮອດນີ້. ອໍ ແລ້ວພໍ່ແມ່ເສຍຕອນນ້ອງອາຍຸຈັກປີ? ກໍຫຍັງອີເນາະ ຕົວເຖົ້າກໍມາຊ່ວຍອະ 4 ປີ 4 ປີ 5 ປີ. ອໍ ທັນໄດ້ເຫັນໜ້າພໍ່ແມ່ຢູ່ບໍ່? ກໍບອກກັນຫຍັງອີກ ຊົ່ວໂມງກໍເຫັນຢູ່ ເພິ່ນກໍຈັ່ງຊິຈື່ໄດ້ຢູ່. ເຫັນຢູ່ເນາະ. ແລ້ວຜູ້ໃດເສຍກ່ອນຫັ້ນນະ ລະຫວ່າງພໍ່ກັບແມ່? ພໍ່ເສຍກ່ອນບໍ່? ໂດຍ. ຕໍ່ມາກໍແມ່. ແມ່ນ. ອໍ ເສຍໄດ້ຈັກປີແລ້ວ? ເປັນຫຍັງອີນີ້ຕົວແລ້ວຫອນເຕລະ ກໍມາຊ່ວຍຊ່ອງລາວ. ບໍ່ຈື່ຕິ? ກໍອີຫຍັງ ກໍອີເສຍເປັນ 6 7 ປີນີ້ຊື່ ເພິ່ນເສຍນະ. ເພາະວ່າຕອນນີ້ເພິ່ນມີ 11 ປີເນາະ ແຕ່ຕອນນັ້ນເສຍກໍ 4-5 ປີ ກໍພໍດີເປັນ 6 ຫຼືວ່າ 5 ປີຊື່ໆ. ອ່ະ ຊື້ຂະໜົມກິນ. ໂດຍ. ອ່ະ. ເຮັດຕົວເຈ້ ແມ່ນຫຍັງເກາະ? ເພິ່ນວ່າບໍ່ຮູ້ຫຍັງ ເພິ່ນປາກກໍບໍ່ຊ່າງປາກແຫຼະ ເພິ່ນວ່າຜູ້ນ້ອຍ. ເຂົາ ຜູ້ໃດສົ່ງເຂົ້າໂຮງຮຽນນະ? ຜູ້ໃດ? ນີ້ຖືໝູ່ຍາເນົາເນາະ ກໍຢອກກັນ ຢອກກັນຕັ້ງແຕ່ ເອີຍລາວ ເອີຍຜູ້ທີ່ມີ 17 18 ປີຫັ້ນນະ ເພິ່ນໄປເຮັດວຽກ ແລ້ວໄດ້ເງິນ ໄດ້ເງິນແລ້ວສົ່ງມາໃຫ້ເພິ່ນຊື້ເຄື່ອງເຂົ້າຮຽນ. ເອື້ອຍຜູ້ນີ້ຢູ່ ເຮັດວຽກຢູ່ໄທເນາະ ແມ່ນບໍ່? ມາແລ້ວ ບໍ່ເຫຼືອເຕີ ເຮັດວຽກຢູ່ໄທ. ເຮັດວຽກຢູ່ໄທ. ດົນໆ ເພິ່ນມາເທື່ອໜຶ່ງ ແບບເວລາປີໃໝ່ກິນຈຽງໂມງ ເພິ່ນຈະກັບເທື່ອໜຶ່ງ. ຄິດຮອດເອື້ອຍບໍ່? ກໍບາງເທື່ອມັນຢ່າເລົ່ານະ ຄິດຮອດ. ຄິດຮອດເນາະ ຕັ້ງໃຈຮຽນເດີ ຕັ້ງໃຈຮຽນເດີ. ນີ້ກໍແມ່ນລົດເອື້ອຍເພິ່ນ ຊື້ມາປະໄວ້ໃຫ້ອ້າຍເພິ່ນໄດ້ໃຊ້ເດ້ ເລື່ອງຂອງລາວ. ໄປດັດທໍ່ໄຟມານະ ໄປດັດທໍ່ຄວັນມານະ ທໍ່ຄວັນໃຫຍ່ແທ້. ທໍ່ຄວັນໃຫຍ່ກັບ ບໍ່ ອັນໃດວ່າ ອ້າຍເພິ່ນຕໍ່ໃຫ້ຕິ. ຮະ? ທໍ່ຄວັນນັ້ນຄືວ່າໃຫຍ່? ຈັກ ປົກກະຕິກະເດີກ ກະໜ້າຈະແມ່ນອ້າຍເພິ່ນເຮັດຊື່ໆຕິ. ແມ່ນຊື້ມາກໍບໍ່ເປັນຫຍັງວ່ານັ້ນເນາະ. ໂອ້ ໄປກວນຊາວບ້ານແລ້ວເນາະ. ຄວັນດັງປາບແບບໆໆເນາະ. ແມ່ນ. ລົບກວນຊາວບ້ານເພິ່ນ. ເອົາຄວັນໃຫຍ່ ບໍ່ຜ່ານດ່ານຕຳຫຼວດແລ້ວນັ້ນນີ້. ແມ່ນ. ລົດອ້າຍຂະໜາດ ລົດອ້າຍຂະໜາດເອກະສານຄົບອີ່ຫຍັງ ກໍຍັງກັກຢູ່ ຍັງປັບໃໝຢູ່. ຕອນນີ້ແທ້ຄືຄົບໝົດແລ້ວ. ຄ່າທາງກໍເສຍແລ້ວ. ດີແລ້ວເນາະ ຕຳຫຼວດກວດ ໄປສາກັບ ຈັບເບິ່ງ ກໍບໍ່ຍາກເນາະ ໄດ້ມີຄົບ ໃບຂັບຂີ່ກໍມີແລ້ວ. ຕຳຫຼວດກໍກັກຊື່ດອກ ເບິ່ງເອກະສານ ບໍ່ວ່າຫຍັງຫຼາຍ. ເປີດເບິ່ງແລ້ວກໍຈົບ. ໝົດແລ້ວຕິ? ຂະໜົມເມື່ອກີ້ແຈກຫຼານນ້ອງຫຼ້າໝົດແລ້ວນີ້ ທັງແຈກຜູ້ໃຫຍ່ເດ້ເນາະ. ຢູ່ນີ້ກໍບໍ່ມີຂະໜົມຕິ ມີແຕ່ເຄື່ອງອຸປະກອນມາຍຸມາຍາ ພາບໍ່ແບ່ງ. ກິນນຳແມ່ຕູ້ກໍໄດ້ ກິນນຳແມ່ເຖົ້າກໍໄດ້ເດີ ຂະໜົມເດີ. ກິນເຂົ້າແລ້ວບໍ່? ກິນເຂົ້າກັບຫຍັງ? ນ້ຳມັນຊາຊີ ກິນເຂົ້າກັບແຄບໝູ. ຮະ? ເຮັດຫຍັງເກາະ? ແຄບໝູ. ແຄບໝູ. ໂດຍ. ແຄບໝູ. ກິນເຂົ້າຢູ່ນີ້ເນາະ? ແມ່ນ. ຫັນກ້ອງ ກິນເຂົ້າຢູ່ນີ້ເນາະ ເນາະໝໍ. ຊິເວົ້າພາສາມົ້ງກໍບໍ່ຮູ້. ໄປຢາກກໍນຳໝໍດາວນະ. ແມ່ນ. ມື້ນີ້ຮຽນໜັງສືຢູ່ບໍ່? ນ້ອງໆກໍບໍ່ກັນດາວ ນ້ອງໆກໍບໍ່ກັນດາວເຈເຕ້ນັ້ນນະ. ມື້ນີ້ເຮັດຫຍັງ? ປົວຈີ ເຈັບຫົວແລ້ວບໍ່ໄດ້ຮຽນ. ອໍ ບໍ່ສະບາຍບໍ່? ແມ່ນ ເພິ່ນບໍ່ສະບາຍ ເຈັບຫົວ ເປັນຫວັດແດ່. ມາແຕ່ຫົວໃຈມາຈາກ ດີໄວໆເດີ. ກິນຢາແລ້ວບໍ່? ບໍ່ ຮະ? ບໍ່ມີ ບໍ່ມີຢາກິນ. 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 ເຂົາບໍ່ຂາຍປາລາບໍ່? ແຕ່ອັນ 10 ພັນ 20 ພັນຢູ່. ແລ້ວຂາຍຢູ່. ຂາຍຢູ່ບໍ່? ໂດຍ ຂາຍຢູ່ ແຕ່ວ່າເພິ່ນອາດຈະບໍ່ມີເງິນຊື້ຊື່ໆ. ມາແຕ່ຫໍມາຈາກປ່າ ລາວຊິຕ້ອງໝໍ. ເຈັບຫົວເຈັບຄໍເດ້ ກິນເຂົ້າກໍບໍ່ໄດ້. ໃຫ້ເອື້ອຍໄພຊື້ຢາໃຫ້ເດີ. ເອົາຂອງເນຍໜ້ອຍດອກ ນີ້ຍາຢອດຊົ່ວດອກກັນນະ. ໂດຍ ໂອ້ ຄຳຮູ້ພີ່ນ້ອງ ນົບເອົາເນາະ ເງິນເນາະ. ຄຳຮູ້ ຊື້ຢາໃຫ້ນ້ອງນະເດີ. ຊື້ຢາຕິດຫົວເດ້ ມີບໍ່ ເຂົາຂາຍ? ຂາຍຢູ່ 5,000 ເຂົາກໍຂາຍຢູ່. ຢູ່ບາດໂພນີ້ຂາຍຢູ່. ແມ່ນ. ກູແນ່ ຮ້ອນບໍ່? ຕົວຮ້ອນ. ກູເນາະ. ຕົວຮ້ອນ. ໄປຊື້ດຽວນີ້ເລີຍກໍໄດ້ ໄປ ບອກ ເມື່ອຕອນນີ້ຍ້າຍໄປຢູ່ອະ ຢູ່ຊົ່ວປາລາວເນາະ ນ້ອງເບົາ ປາລາກິນ. ບໍ່ວ່າຊົ່ວຢູ່ໂຮງແຮມ ຊົ່ວມາຈາກປ່າເຕ້ ເຂົາຂາຍຢູ່ດອກ 10 20 ພັນ. ຊົ່ວມາຈາກປ່າ ຊົ່ວສັວເຕ້ແລ້ວເນາະ ເຕ້ເລີຍ ໃຫ້ລະຄົນ ຢູ່ນ້ຳເບົາຕາເຮົາ ຊົ່ວມາຈາກປ່າເຕ້. ໃຊ່ ຢາກໄດ້ຊ່ວງຈາຢານຕາ. ເພິ່ນວ່າຢາດີເຈັບຄໍມີຫຼາຍຢ່າງ ເພິ່ນກໍບໍ່ຮູ້ຊື່ ຊື່ອັນໃດຂ້ອຍວ່າ. ເອີ ບອກກໍຢາແກ້ໄອ. ຢາແກ້ໄອແລ້ວກໍ ບອກລາວຢາແກ້ໄອ. ປາໂພເວົ້າພາສາມົ້ງດອກເນາະ. ປາໂພນີ້ ເວົ້າພາສາມົ້ງ. ໂຕຮ້ອນບໍ່? ຮ້ອນນີ້. ລາວບໍ່ສະບາຍນີ້ ບໍ່ບອກຄົນອື່ນ ບໍ່ບອກແມ່ຕູ້? ກໍມາຕາເຮົາກໍບອກແຂກ ນີ້ຫຍັງນີ້ ບອກຢູ່ ລາວກໍບອກທຸກຄົນແຫຼະ. ແຕ່ບໍ່ຮູ້ຊິເຮັດແນວໃດເນາະ ບໍ່ມີເງິນເນາະ. ແມ່ນ ຄືເກົ່າເນາະ. ແມ່ນ ແມ່ນມື້ກີ້ ເພິ່ນຢາກໄປຊອກຢາຊື່ໆ ເພິ່ນບໍ່ມີເງິນຊື້. ອໍ ຊອກຢາໃຫ້ເພິ່ນນີ້ຫວາ? ແມ່ນ ຊອກຜູ້ດີກໍຊອກເດັກນ້ອຍແດ່. ເດັກນ້ອຍເພິ່ນກໍເຈັບແດ່ ແລ້ວບໍ່ມີເງິນ ແລ້ວກໍໄດ້ຊື້ຊອກຢາພື້ນເມືອງ. ແມ່ນ ຢາພື້ນເມືອງຊື່ໆ. ມີແຕ່ລາວເນາະ. ແມ່ນ ມີແຕ່ຫຼານໃພ້ແມ່ຕູ້ເນາະ. ອັນ ແມ່ນ ຜູ້ທີ່ຈະຊອກ ເສົາຫຼັກຂອງຄອບຄົວເນາະ. ແມ່ນ ຜົວກໍ ບໍ່ຮູ້ອີເນີຫຍັງແຫຼະ. ເພິ່ນຊອກກະມີແຕ່ຢູ່. ເຈັບຫຼາຍບໍ່? ໝໍໄປແຮງ. ໂອ້ ເຈັບແຮງເລີຍ. ຮ້ອນບໍ່? ຕີລະດັບໜຶ່ງສວາ. ໂອ້ ໂຕຮ້ອນ ຮ້ອນຢູ່ເດ້. ແມ່ນ ແຕ່ຂອງເຮົາຍັງເຢັນຢູ່. ແມ່ນ. ໂອ້ ເຈັບຫົວແທ້ບໍ່? ແມ່ນ ຮ້ອນ. ຕົວຮ້ອນ. ໃຫ້ພັກຜ່ອນໄປ ນອນພັກຜ່ອນກ່ອນ ໄປຈັກໜ້ອຍກິນຢາເດີ ໄປຊື້ຢາໄປ ຊື້ຢາໃຫ້. ກິນເຂົ້າແລ້ວບໍ່? ກິນແລ້ວ. ເງິນເດ້ ເງິນເດ້ ມັນເງິນຕົກເນາະ. ຂ້ອຍກໍເຍຍສົງເຈຍ. ລາວເຄີຍຊອກເງິນຢູ່. ກໍບອກກໍເຍຍລະ. ເງິນ ເກັບໄວ້ຢູ່ທ້ອງລະ. ໄປພັກຜ່ອນໄປ. ອັນນັ້ນແມ່ນອ້າຍລາວເນາະ? ແມ່ນ ອ້າຍລາວ. ແມ່ດຽວກັນເນາະ. ໂດຍ. ແມ່ນຫຍັງ? ເອີ ນີ້ປຶ້ມລາວ ຄືວ່າໄວ້ນີ້ຊັ້ນ. ອັນນີ້ແມ່ນປຶ້ມຂອງອັນຫຼານເມື່ອກີ້ບໍ່? ໃຫ້ພົນດາວ. ເພິ່ນປາ ແມ່ນບໍ່? ໃຫ້ພົນດາວໄອ້ຍໍ ຂອງອັນນີ້ບໍ່? ລາວແຕ້ມບໍ່? ຄືວ່າໄວ້ນີ້ຊັ້ນ. ປຶ້ຢູ່ນີ້. ເອີ ລາວນອນຢູ່ນີ້. ຮະ? ນອນນຳແມ່ເຖົ້າບໍ່? ເມື່ອຄືນນີ້ນະ. ແມ່ນ ນອນຢູ່ນີ້. ຮຽນໜັງສືຢູ່ເນາະ ແຕ້ມຮູບ. ເອີ ເພິ່ນນອນຢູ່ນີ້ຕະຫຼອດເດ້ ແລ້ວເພິ່ນກໍຈະມາຮຽນຢູ່ນີ້ ມາຫຼິ້ນຢູ່ນີ້ ແຕ່ກາຕູນ. ກາຕູນ. ມີອາຍຸພ້ອມເນາະ 20 ປີ 16 ປີ 38 ປີ. ອຸ້ຍ ມີຄວາມໝາຍບໍ່? ໜ້າຈະແມ່ນຢູ່. ບໍ່ແມ່ນດອກ ແຕ້ມຮູບຕົວເອງບໍ່? ລາວ ຈັກ ແລ້ວກໍເອື້ອຍເພີ ເອື້ອຍເພີ ແລ້ວກໍອ້າຍ ເຫັນບໍ່? ນີ້ເນາະ ແຕ່ອັນນີ້ກໍອາຍຸຫຼາຍກວ່າຜູ້ຍິງ ຜູ້ຍິງ 38 ຜູ້ຊາຍ. ເອົາ ຄິດຮອດຕອນນ້ອຍເດ້ເນາະ ຕອນຢູ່ ປ.1 ປ.2 ນີ້. ແມ່ນ ແນວນີ້ແຫຼະ. ເອີ ງາມ ແຕ້ມເຮືອນພີ່ນ້ອງເນາະ. ຕອນນ້ອຍລະຮັກແຕ້ມ ແຕ້ມຮູບນີ້ເດ້. ນາສັງເລົ່າ ຫຍັງເກາະ? ນາສັງເລົ່າ. ຊື່ບໍ່? ຊື່ຕິ ຊື່ເຂົາຮຽນຕິ. ອໍ ຊື່ລາວນີ້ບໍ່? ແມ່ນ. ເອີ ອາຈານກວດໃຫ້ຕິ? ແມ່ນ. ແຕ້ມງາມເດ້. ໂຕນະ ເອີ ແຕ້ມຮູບຜູ້ສາວ ເປັນໄອຢູ່ເນາະ ເປັນຫວັດ. ເອົ້າ ບໍ່ມີປົກ ໜ້າປົກຊ້ຳ. ຈິກອອກລະຕິ. ຄືຕອນນ້ອຍກໍບໍ່ມີຄືກັນ. ແມ່ນແຫຼະ. ຂາດໝົດ. ອອກ ຂາດອອກ ຕົວໜັງສື. ກໍຍັງລອດຢູ່ ຕອນນ້ອຍ. ມັນເປັນນຳພໍ່ແມ່ຫັ້ນນະ. ແມ່ນ. ພໍ່ແມ່ບອກສອນກໍນັ້ນຊີ້ນະ ຮຽນໜັງສື. ແມ່ນ. ຄັນນັ້ນພໍ່ແມ່ບໍ່ບອກບໍ່ສອນ ກໍມີແຕ່ຄູອາຈານແຫຼະ. ແມ່ນແຫຼະ. ເວົ້າຢູ່ໃນໂຮງຮຽນກໍມັນກໍບໍ່ຄືພໍ່ແມ່ບອກດອກ. ແມ່ນ. ອາຈານເພິ່ນສອນກະສອນຕາມທີ່ເວລາຊື່ໆ. ແມ່ເຖົ້າເດ້ ແມ່ເຖົ້າຕົວເຢັນຢູ່. ແມ່ເຖົ້າ ອ້າຍລືມຊື່ແລ້ວ ຊື່ຫຍັງເກາະ? ແຕ່ກ່ອນເປັນຜູ້ຈາເນາະ. ໂອ້ ເຈຍກໍ ເຈຍ. ແມ່ເຖົ້າເຈຍ. ແມ່ເຖົ້າ ເຈຍ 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 ແມ່ເຖົ້າເຈຍເນາະ. ບັດນີ້ກໍເຄີຍສຳພາດມາຖ່າຍອັນ ແມ່ເຖົ້າເພິ່ນສອງຄລິບເນາະ ສາມຄລິບນີ້ ສີ່ຄລິບຕົ້ນ ປີກາຍກໍຄືວ່າຖ່າຍ ມັນບໍ່ຮອດປີເທື່ອ 5 6 7 8 ເດືອນນີ້ແຫຼະ ແລ້ວກໍມາຖ່າຍເດືອນແລ້ວຫັ້ນ ນ້ອງລາແປພາສາໃຫ້ ຕໍ່ມາແລ້ວກໍນ້ອງດວງໃຈແປພາສາໃຫ້ ແລ້ວກໍມື້ນີ້ເປັນສີ່ຄລິບແລ້ວເນາະ. ແມ່ເຖົ້າຈັກປີແລ້ວ ເພື່ອ FC ຜູ້ໃໝ່ບໍ່ທັນຮູ້ ໂອ້ຍ ອີ່ເຈົ້າຕາຍແລ້ວ ອີ່ເຈົ້າ 80 ປາຍ 80 80 ປາຍແລ້ວ. ແມ່ເຖົ້າເພິ່ນຍັງບໍ່ໄດ້ໄປບໍ່ເປັນເນາະ ສາເຫດແຕ່ກີ້ແມ່ນເພິ່ນຕູ້ຫາ ມັນ ແມ່ເຖົ້າເພິ່ນຂາຍຢານະ. ແມ່ນ ແມ່ເຖົ້າຂາຍຫຍັງ? ຂາຍຢາ ແປວ່າຂາຍຢາພື້ນເມືອງນີ້ ຢາພື້ນເມືອງ. ໂດຍ ເພິ່ນເອົາຕິດຊື່ວ່າຂາຍຢາສະຕິກນີ້ ອໍ ກໍບໍ່ຮູ້ດີປານໃດ ເພິ່ນວ່າແນວນັ້ນ ໃຫ້ໄປຕິດຄຸກ ແລ້ວໄປຢູ່ຄຸກ ຕອນນັ້ນກໍປົກກະຕິຊະໃດ ເພິ່ນກໍຍ່າງ ຕອນນັ້ນເພິ່ນກໍບໍ່ເຈັບບໍ່ເປັນຫຍັງ ໂດຍ ໄປຕິດ ຍ່າງໄດ້ໄປມາໄດ້ເນາະ ແມ່ນ ເປັນລອຍແລ້ວກໍເປັນນັ້ນເລີຍ. ເປັນລອຍມາແຕ່ຄຸກພຸ້ນເນາະ. ແມ່ນ ຕອນນັ້ນຍັງປົກກະຕິຄືເຮົານີ້ແຫຼະ ເຂົາກໍປ່ອຍມາຢູ່ເຮືອນ ກໍເປັນແບບນີ້ເນາະ. ຕອນນັ້ນເຈັບໜັກ ໂອ້ ເພິ່ນກໍເລີຍປ່ອຍມາ. ຈັກນາທີແລ້ວ? ຫາຍລຳ ຫາຍລຳ. ດຽວຫຼານກັບກ່ອນເດີ. ສູ້ໆເດີ. ຢູ່ດີມີແຮງ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ບໍ່ໃຫ້ເຈັບ ບໍ່ໃຫ້ໄຂ້ເດີ. ກັບໄປໄດ໋ ບາຍບາຍ. ອາຈານ ວ່າມາຊິຫາຍ ນີ້ແຕ່ມາຊິຫາຍແລ້ວກໍຫາຍແລ້ວແປ ເວົ້າຫຍັງໄດ້ບໍ່? ຫຼືວ່າ ອ້າວ ເພິ່ນໃຫ້ ບໍ່ ກໍວ່າຊິໄດ້ ກໍວ່າ ຢາກເວົ້າຫຍັງໃຫ້ລາວເວົ້າບໍ່ດູ ຢາກເວົ້າຫຍັງນຳເຮົາໄດ້ບໍ່? ແມ່ນ ລາວຢາກເວົ້າແຫຼະ ແຕ່ວ່າລາວໃຫ້ກ່ອນ ນ້ອງລາກໍວ່າແຫຼະ ວ່າໃຫ້ເຮັດ ແລ້ວກໍແຕ່ມາຊິຫາ ເຈົ້າສັກວ່າ ເອີ ໃຫ້ລາວໃຫ້ກໍເປັນຫຍັງ? ລາວດີໃຈບໍ່? ອາດຈະດີໃຈດີ. ແມ່ເຖົ້າດີໃຈບໍ່? ຫຼານຊິກັບປະແລ້ວເດ້ ເອີຍ ຊິເວົ້າຫຍັງບໍ່? ໃຫ້ອາຈີບໍ່? ໄດ້ກໍມາຈີ ກໍສະຫາຍຊິຈະໃຫ້ລາວແປບ ແລ້ວໄປເຈ ລາວຢາກໃຫ້ ເວົ້າ ເອີ ເມື່ອກີ້ລາວກໍຍັງຊິປາກນຳ ສູ້ໆ ວ່າມີຫຍັງແດ່ ບໍ່ໃຫ້ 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 ເບິ່ງມື ບໍ່ໃຫ້ ມືລາວ ລາວເວົ້າຫຍັງບໍ່ໄດ້ເທື່ອເນາະ. ແມ່ນ ລາວຊິເວົ້າຫຍັງໃຫ້ເຮົາບໍ່? ເພາະວ່າເຮົາຊິ ແມ່ນ ຊິລາແມ່ເຖົ້າແລ້ວ ເຮົາຊິໄປແລ້ວ ລາວ ແຕ່ວ່າ ແຕ່ວ່າລາວ ແຕ່ເຈົ້າສັກວ່າ ເຈົ້າສັກວ່າ ວ່າຊິລະໃຫ້ໄປ ດີໃຈບໍ່ ຫຼືຈັ່ງໃດ? ກໍຕ້ອງເສຍລະເຍາະ ຜູ້ໃຫຍ່ເພິ່ນຝາກເງິນມາໃຫ້ 200,000 ກີບເນາະ ແລ້ວບໍ່ນຶກກໍໄດ້ຊື້ຂະໜົມ ເຂົ້າຕົ້ມ ຕາເສຍມາສາເຕົາ ເຮັດບໍ່ມັນຊົ່ວຕົກຄໍ ມັນຊົ່ວຕົກຄໍ ເຮັດບໍ່ມັນ ບໍ່ຊອບ ຄວາມໃນໃຈລາວນີ້ ລາວຄິດ ລາວຢາກໃຫ້ຊ່ວຍເຫຼືອຢາ ລາວຢາກໄດ້ຢາກິນໃຫ້ມີແຮງແດ່ ຕອນນີ້ເພິ່ນບໍ່ມີແຮງເລີຍ ລາວໃຫ້ ຊົ່ວອາຈຽນແຕ່ຊົ່ວ ຢາປົວມັນຫຍັງ? ອັນນີ້ແທ້ປົວນະ ປົວບໍ່ໄດ້ແລ້ວຕິ? ອັນນີ້ປົວບໍ່ໄດ້ຕິ? ຊົ່ວລະນ້ອງກໍຢູ່ບໍ່ຊອບແຕ່ງຫຼໍ? ສາເຕົາ ເສຍແລ້ວພໍຊົ່ວອາຈຽນ ຊົ່ວຊາແລ້ວ ຊົ່ວໜາແລ້ວຕິ ເສຍບໍ່ມັນຊອບ ເອີ ຢາຫຍັງກໍໄດ້ ໃຫ້ມັນເປັນຢາທີ່ກິນແລ້ວດີມີແຮງຫັ້ນນະ ເພິ່ນຕອນນີ້ເພິ່ນບໍ່ມີແຮງແລ້ວ ເຮົາກໍບໍ່ຮູ້ຢາຫຍັງ ແນວໃດເນາະ ຕ້ອງໄດ້ພາລາວ ແມ່ນ ໄປກວດໃຫ້ຈຶ່ງຮູ້ເນາະ ແມ່ນແຫຼະ ອັນນີ້ ລາວບໍ່ມີແຮງ ແມ່ນ ຕ້ອງເຮັດແນວໃດ ແຕ່ກໍຊິບໍ່ຊອບ ຢາຊິບໍ່ຊອບ ວ່າຊິແຕ່ໃຈສາເນາະ ຊົ່ວ ສາເຕົາຊົ່ວລະປາເສ ແຕ່ຕາບໍ່ມັນຊອບມັນຈິ ເອີ ຕອນນີ້ຕີນມືເພິ່ນກໍບໍ່ມີແຮງແລ້ວເນາະ ຂະຫຍາຍກໍບໍ່ຄ່ອຍໄດ້ນະ ເພິ່ນວ່າໄດ້ກິນໃຫ້ມີແຮງໜ້ອຍໜຶ່ງແດ່ ຈະຂະຫຍາຍຕົວໄດ້ໜ້ອຍໜຶ່ງ ຢາກໃຫ້ ລາວບໍ່ໄດ້ນັ້ນເດ້ ແມ່ນ ຢູ່ແຕ່ ມີແຕ່ນັ່ງເນາະ ຂະຫຍາຍຕົວບໍ່ໄດ້ ເພິ່ນກໍແຮງບໍ່ມີແຮງຄືເກົ່ານະ ຖ້າເຮົາກະໄປຍ່າງໄດ້ ເພິ່ນຍ່າງແດ່ກະຈະແຂງແຮງຄືຍ່າຂອງນ້ອງຫຼ້າເນາະ ເພິ່ນເຖົ້າແລ້ວ ແຕ່ເພິ່ນກໍຍ່າງໄປໄດ້ແລ້ວ ບໍ່ ຄັນລາວບໍ່ອັນ ແມ່ນ ອັນນັ້ນແທ້ບໍ່ ນັ້ນຢູ່ ຄັນລາວຍ່າງ ແມ່ນ ແຕ່ຢູ່ນີ້ ໄປໆມາໆໄດ້ນີ້ກໍ ໄປມາໆບໍ່ໄດ້ ແຂງແຮງຢູ່ ມືກໍບໍ່ເຮັດວຽກເນາະ. ຕີນມືເພິ່ນກໍບໍ່ເຮັດວຽກແລ້ວ ແຮງເຈັບ. ເອົາ ບ່ອນນັ່ງ ອັນນີ້ເປັນລົດ ຍັງອອກກຳລັງກາຍ ເຫັນໄດ້ຢູ່. ມີລົດແບບວ່າ ຄັນມີລົດຊະເນາະ ນັ່ງ ແມ່ນນະ. ລົດລໍ້ອັນເນາະ ລົດລໍ້ແຫຼະ ລໍ້ນັ່ງຂອງຄົນພິການນະເນາະ. ດຽວມື້ໜ້າກ່ອນເດີ ລູກຊິກັບມາຢາມອີກເດີ. ລູກກໍບໍ່ມີດອກ ບໍ່ມີຫຍັງດອກ ບໍ່ມີເງິນ ມີແຕ່ຂອງເຂົາເດີ ແຕ່ເງິນເຂົາ ບອກເປັນພາສາມົ້ງ. ຂາຍໃຫ້ຜູ້ໃຫຍ່ເພິ່ນເບິ່ງ ຊ່ວຍເຫຼືອແມ່ເຖົ້າແມ່ຕູ້ບໍ່ເນາະ ກະອີ່ຕົນແຮງພີ່ນ້ອງເນາະ. ກິນໃຫ້ມັນແຂງແຮງເນາະ ເມື່ອຍແຮງ ຕິດຕຽງຕະຫຼອດເນາະ. ຫ້ອງນ້ຳກໍບໍ່ມີພີ່ນ້ອງເນາະ ເຈັບທ້ອງນີ້ກໍ ແມ່ນ ຫຼານເຜີກັບຫຼານຊາຍ ແມ່ນ ອຸ້ມໄປປາພຸ້ນພີ່ນ້ອງເນາະ. ກໍຍັງລຳບາກຢູ່ເນາະ ນັ່ງກໍບໍ່ໄດ້ເນາະ. ແມ່ນ ກັບແລ້ວໃດ ບາຍບາຍເຈ້. ບາຍບາຍເດີ ໄປແທ້ໆໄດ໋ບັດນີ້. ບາຍດີເດີ. ໂດຍ ບາຍບາຍເຈ້. ບໍ່ໄຫ້ເດີ ສະກົວນະ ສະກົວ ແຂງແຮງ ມື້ໜ້າຈຶ່ງມາຢາມອີກເດີ. ລາວໄປໃສບໍ່ໄດ້ ຍ່າງບໍ່ໄດ້ ລາວເສຍໃຈໃຫ້ຕົວເອງ ລາວໄຫ້. ເຈ້ ສະກົວ ສະກົວ ຊິມ່ວນໃນຕື່ສາກໍອ້ວນເນາະ ລະຢ່າໄຕ ກໍຢູ່ອ້ວນເນາະ ເຈ້ຢູ່ ວ່າຈາຊິເຕົ້າ ຫຼາຍ ມີຄວາມໃນໃຈຫຼາຍເນາະ ຍ່າງບໍ່ໄດ້ ເປັນເສຍໃຈແຮງ ຄວາມໃນໃຈຫຼາຍຢ່າງ ແບບຢູ່ແບບນີ້ກໍບໍ່ມີຄົນມາລົມນຳເນາະ ບໍ່ຮູ້ຈະລະບາຍອອກແດ່. ເຈ້ ສະກົວຕາ ຊິໄປແລ້ວໃດ໋ນີ້ເດີ ຊິກັບກ່ອນໃດ໋ເດີ ບໍ່ຕ້ອງໄຫ້ ບໍ່ຕ້ອງໄຫ້ເດີ ເດີ. ໄປເດີ. ບາຍບາຍເອີ. ມາເບິ່ງ ສະບາຍດີເດີ. ໂດຍ ມື້ໜ້າຈຶ່ງມາຢາມອີກເດີ. ແຕ່ກະຊອຍກິນເດີ ນ້ຳສົ້ມ ຂະໜົມເດີ. ມີແຮງເດີ ກັບກ່ອນເດີ. ສະບາຍດີເດີ. ໂດຍ ບາຍບາຍ. ໂດຍ ມາຢາມແມ່ເຖົ້າເດີ. ໂດຍ ມື້ໜ້າມາຢາມແມ່ເຖົ້າອີກເດີ. ຕົວເຈ້. ມື້ໜ້າມາຢາມແມ່ເຖົ້າອີກເດີເນາະ ຄວາມໝາຍເນາະ. ແມ່ນ ມາຢາມແມ່ເຖົ້າເດີ ແມ່ນເນາະ. ຄວາມໝາຍຄືມື້ໜ້າກັບມາຢາມແມ່ເຖົ້າອີກເດີ ວ່າຊັ້ນພີ່ນ້ອງເນາະ. ແມ່ເຖົ້າເພິ່ນຈະມີຄວາມໃນໃຈຫຼາຍເນາະ. ແມ່ນ ເສຍໃຈແຮງໃຫ້ຕົວເອງເນາະ ຍ່າງບໍ່ໄດ້ ໄປບໍ່ເປັນເນາະ. ຍ່າງບໍ່ໄດ້ ບໍ່ມີຄົນມາລົມນຳເດ້ເນາະ. ແມ່ນ ລະບາຍຢູ່ໃສກໍລະບາຍບໍ່ໄດ້ ມີແຕ່ຄື ແລ້ວກໍໄວ້ໃນໃຈຜູ້ດຽວນະ. ແມ່ນ ມີຫຼາຍຢ່າງທີ່ວ່າອອກໄປກໍເວົ້າບໍ່ໄດ້ ເພິ່ນກໍເລີຍເສຍໃຈຕົວເອງ. ຕາອີ່ຕົນແຮງພີ່ນ້ອງເນາະ. ແມ່ນ ມື້ນັ້ນວ່ານຶກກັບນ້ອງລາມາ ແມ່ນ ມື້ນັ້ນກໍແມ່ເຖົ້າເພິ່ນກໍໄຫ້ ໄຫ້ວ່າພີ່ນ້ອງເນາະ ກໍມີຜູ້ໃຈດີເພິ່ນຝາກເງິນໃຫ້ແມ່ເຖົ້າເພິ່ນລ້ານປາຍເນາະ ໃນສຸດແລ້ວຫັ້ນເນາະ. ແມ່ນ ມາມື້ນີ້ແມ່ເຖົ້າກໍໄຫ້ຊະອີກແລ້ວ. ເຮົາກໍຢາກໄຫ້ນຳແລ້ວນີ້ ຢູ່ດົນນີ້ໄຫ້ນຳແລ້ວເນາະ. ແມ່ນ ອີ່ຕົນແຮງ ສົງສານແມ່ເຖົ້າເພິ່ນ. ກໍຄິດຫຼາຍຈົນນັ້ນເນາະ ໄຫ້ ຢາກໄຫ້ພີ່ນ້ອງເນາະ. ແມ່ນ ກໍລາວວ່າຢາກໄດ້ຢານະ. ແມ່ນ ຢາກໄດ້ຢາ ໄດ້ຢາກິນ. ແມ່ນ ແມ່ນລາວໄຫ້ບໍ່? ລາວເອີ້ນ ອັນ ລື່ນຫຼານ ຊື້ອັນນີ້ກ່ອນ ຕັ້ງນັ່ງພິການນີ້ໃຫ້ລາວເດີ ໃຫ້ແມ່. ຫັ້ນແຫຼະ ຖ້າຜູ້ໃດຢາກຊ່ວຍເຫຼືອແມ່ເຖົ້າເພິ່ນກໍຢາກໃຫ້ຊ່ວຍ ກໍບໍ່ນຶກກໍວອນຜູ້ໃຫຍ່ໃຈດີຫັ້ນແຫຼະເນາະ. ບໍ່ນຶກກໍບໍ່ມີເນາະ ມີແຕ່ບໍ່ນຶກກໍເປັນຕົວກາງເນາະ. ແມ່ນ ຖ່າຍ ຖອດໃຫ້ FC ໄດ້ເບິ່ງເນາະ. ຜູ້ໃດຢາກຊ່ວຍເຫຼືອ ກໍບໍ່ນຶກກໍຢາກໃຫ້ຊ່ວຍເຫຼືອລໍ້ທີ່ຄົນພິການນັ່ງຫັ້ນນະ ໃຫ້ຂະຫຍັບໄປໆມາໆໄດ້ຫັ້ນເນາະ. ໄດ້ອອກກຳລັງກາຍແດ່. ນີ້ມີແຕ່ຕິດຕຽງນັ່ງຢູ່ບ່ອນເກົ່າ. ແມ່ນ ມັນກະແຮງບໍ່ມີແຮງເນາະ. ແມ່ນ ອາຍຸກະເຖົ້າແດ່ນະ ກະຫຼາຍແດ່ເນາະ. ແມ່ນ ນັ້ນແຫຼະ ຖ້າຜູ້ໃດຢາກຊ່ວຍເຫຼືອແມ່ເຖົ້າເພິ່ນກະ ຕິດຕໍ່ຫາບ່າວນຶກໄດ້ເນາະ. ບ່າວນຶກຍິນດີເປັນສະພານບຸນໃຫ້ເບິດທຸກຄົນເນາະ. ເອົາ ສຳລັບຄລິບນີ້ກະບ່າວນຶກກັບນ້ອງຫຼ້າ ແລ້ວກະສາວລີກະຊິຂໍຕົວລາໄປກ່ອນເນາະ. ແລ້ວເຈີກັນໃນຄລິບຕໍ່ໄປເດີ. ສະບາຍດີ. ສະບາຍດີ. ໄປ ບາຍບາຍ.